ວັນທີ 29 ທັນວາ 2025 ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ຈັດກອງປະຊຸມສຳມະນາການສົ່ງເສີມຄວາມຮູ້ດ້ານຂໍ້ມູນຂອງວຽກງານສະຖິຕິ ໃຫ້ຄູອາຈານ ແລະ ນັກສຶກສາທີ່ມະຫາວິທະຍາໄລແຫ່ງຊາດ ໂດຍການເປັນປະທານຂອງທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ມີຄະນະກົມ, ຄະນະພະແນກຂອງສູນສະຖິຕິແຫ່ງຊາດ ພ້ອມດ້ວຍຄະນະບໍດີ, ຄູອາຈານ ແລະ ນ້ອງນັກສຶກສາເຂົ້າຮ່ວມ. ໃນກອງປະຊຸມ ທ່ານນາງ ເພັດສະໝອນ ສອນ ໃຫ້ຮູ້ວ່າ ການຈັດສຳມະນາຄັ້ງນີ້ມີຄວາມສຳຄັນຫຼາຍສຳລັບສະຖາບັນການສຶກສາ ທີ່ຈະນຳເອົາຂໍ້ມູນສະຖິຕິເຂົ້າໃນຫຼັກສູດການຮຽນການສອນ ແລະ ເພື່ອສົ່ງເສີມ ແລະ ເຜີຍແຜ່ຂໍ້ມູນສະຖິຕິໃຫ້ຜູ້ນຳໃຊ້ຂໍ້ມູນສະຖິຕິທາງການ ກໍຄືບັນດາຄູອາຈານ ແລະ ນັກຮຽນນັກສຶກສາ ເຊິ່ງຈະເປັນຜູ້ທີ່ນຳເອົາຂໍ້ມູນໄປສຶກສາຄົ້ນຄວ້າວິໄຈໃນຫົວຂໍ້ຕ່າງໆ ທີ່ຕິດພັນກັບວິຊາສະເພາະທີ່ຕົນເອງກຳລັງສຶກສາຮ່ຳຮຽນ. ພ້ອມກັນນັ້ນ ທັງເປັນການກວດສອບຄວາມສອດຄ່ອງກັບສະພາບຕົວຈິງ, ຄຸນນະພາບຂອງຂໍ້ມູນ, ແນວທາງ, ວິທີການ, ການເຂົ້າເຖິງແຫຼ່ງຂໍ້ມູນສະຖິຕິທາງການ ແລະ ທັງເປັນການແລກປ່ຽນບົດຮຽນປະສົບການ ລະຫວ່າງຜູ້ຜະລິດຂໍ້ມູນສະຖິຕິທາງການ ກໍຄືສູນສະຖິຕິແຫ່ງຊາດ ກັບຜູ້ນຳໃຊ້ ກໍຄືຄູອາຈານ ແລະ ນັກຮຽນນັກສຶກສາ. ໃນປັດຈຸບັນ, ຂໍ້ມູນສະຖິຕິຖືວ່າເປັນຊັບພະຍາກອນທີ່ລ້ຳຄ່າທີ່ສຸດ ສຳລັບການວາງແນວທາງນະໂຍບາຍພັດທະນາເສດຖະກິດສັງຄົມຂອງປະເທດ. ຄວາມຮູ້ດ້ານຂໍ້ມູນບໍ່ແມ່ນພຽງທັກສະທົ່ວໄປເທົ່ານັ້ນ, ແຕ່ເປັນຄວາມຈຳເປັນພື້ນຖານສຳລັບທຸກພາລະບົດບາດ ໃຫ້ສາມາດເຂົ້າໃຈຄວາມໝາຍ, ແຫຼ່ງທີ່ມາ, ຄຸນນະພາບ ແລະ ວິທີການນຳໃຊ້ຂໍ້ມູນຢ່າງຖືກຕ້ອງ, ມີເຫດຜົນ ແລະ ມີຈັນຍາບັນ. ໂດຍສະເພາະການນຳໃຊ້ຂໍ້ມູນສະຖິຕິທາງການທີ່ເຊື່ອຖືໄດ້ນັ້ນ ຈະຊ່ວຍໃຫ້ການຕັດສິນໃຈມີຄວາມຊັດເຈນ, ເປົ້າໝາຍ ແລະ ມີປະສິດທິຜົນສູງ. ພາຍໃຕ້ສະພາບການທີ່ມີການປ່ຽນແປງຢ່າງວ່ອງໄວ ທັງທາງດ້ານການເມືອງ, ເສດຖະກິດສັງຄົມ, ສະພາບອາກາດ ແລະ ເທັກໂນໂລຊີ, ຄວາມຕ້ອງການຂໍ້ມູນທີ່ມີຄຸນນະພາບ, ທັນສະໄໝ ແລະ ທັນເວລາ ຈຶ່ງເພີ່ມຂຶ້ນຢ່າງຕໍ່ເນື່ອງ. ເພາະສະນັ້ນ, ພາລະບົດບາດໜ້າທີ່ຂອງວຽກງານສະຖິຕິ ຈຶ່ງເຫັນວ່າຕ້ອງໄດ້ເພີ່ມຄວາມເອົາໃຈໃສ່ໃນການຜະລິດ ແລະ ສະໜອງຂໍ້ມູນສະຖິຕິທາງການໃຫ້ສົມຄູ່ກັບສະພາບຕົວຈິງ. ກອງປະຊຸມສຳມະນາຄັ້ງນີ້ເປັນເວທີສຳຄັນທີ່ຈະເສີມສ້າງຄວາມເຂົ້າໃຈຮ່ວມກັນ ກ່ຽວກັບຄວາມສຳຄັນທີ່ຈຳເປັນ ແລະ ຄຸນຄ່າຂອງຄວາມຮູ້ດ້ານຂໍ້ມູນສະຖິຕິ, ແລກປ່ຽນບົດຮຽນ ແລະ ປະສົບການທີ່ດີເຊິ່ງກັນ ແລະ ກັນ, ທັງຈາກຄູອາຈານ ແລະ ນັກຮຽນນັກສຶກສາ, ນັກວິຊາການ ແລະ ຜູ້ມີປະສົບການນຳໃຊ້ ແລະ ເຜີຍແຜ່ຂໍ້ມູນສະຖິຕິ, ສ້າງເຄືອຂ່າຍຮ່ວມມືລະຫວ່າງຜູ້ຜະລິດ, ຜູ້ນຳໃຊ້ຂໍ້ມູນສະຖິຕິ ເພື່ອປັບປຸງຄຸນນະພາບຂໍ້ມູນສະຖິຕິ, ການສະໜອງການນຳໃຊ້ຂໍ້ມູນສະຖິຕິໃຫ້ສອດຄ່ອງກັບຄວາມຕ້ອງການທີ່ແທ້ຈິງ.